ຄລິບແບບຫຼາຍເມັ້ນແຮງມາແບບຊ່ອງອື່ນ ກະເອື້ອຍກະໜ້າຊິເຫັນ ເພາະວ່າເຂົາເວົ້າວ່າ ອ້າວ ສາວນາງຄືບໍ່ຂາຍດິນຕອນນີ້ໃຫ້ຄືນ ເຂົາລະແບບມາຕິຕຽນທາງນ້ອງວ່ານ້ອງບໍ່ຂາຍດິນຄືນ ແລະບັດນີ້ນ້ອງກໍເລີຍໄດ້ຖາມນ້ອງກະແຕຄືນນີ້ ວ່າເປັນຫຍັງຈັ່ງບໍ່ໃຫ້ຜູ້ໃຫຍ່ເພິ່ນມາຊື້ດິນຕອນນີ້ຄືນ ແຕ່ຕອນມື້ຊື້ ຂ້ອຍກໍໄດ້ຖາມແບບຊີ້ອະລິເອື້ອຍຄືນນີ້. ໂອເຄ ກໍຊິບໍ່ຊື້ດິນໂຕນັ້ນຄືນຫັ້ນບໍ? ໂດຍ. ເພາະວ່າຂາຍດິນ ຂ້ອຍຂັບລົດຢູ່ເດີ ຂາຍດິນໂຕເກົ່າຫັ້ນນະ ຂາຍດິນໂຕເກົ່າ ຍ້ອນວ່າແຕ່ໄປຢູ່ບໍ່ໄດ້ແມ່ນບໍ່? ໂດຍ. ແລ້ວກໍບໍ່ມີໃຜຢູ່ ກໍເລີຍວ່າ ໂອເຄ ຊິຂາຍດິນໂຕນັ້ນ ຂາຍເຮືອນໂຕນັ້ນ ແລ້ວກໍມາຊື້ຢູ່ບ້ານເກີດເຂົາ ມາຊື້ຢູ່ບ້ານເກີດເຂົາ ແລ້ວກໍເລີຍໃຫ້ໂອລິຫັ້ນໄປເບິ່ງວ່າ ໂອລິ ດິນໂຕເກົ່າຫັ້ນມັນໃຫຍ່ປານໃດ ໃຫ້ເຈົ້າໄປເບິ່ງເບິ່ງ. ໂອລິກໍເລີຍໄປຖ່າຍເບິ່ງ ແລ້ວຂ້ອຍລະວ່າ ມັນຢາກໜ້ອຍໂພດ ມັນຢາກໜ້ອຍໂພດ ດິນໂຕເກົ່າຫັ້ນນະ. ອັນ ໂອລິໄປຫາເບິ່ງໃໝ່ເບິ່ງມີ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ຖ່າຍດູແຫຼະ. ສະບາຍດີພີ່ນ້ອງ ສະບາຍດີເດີ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ມື້ນີ້ບ່າວໂອລິກໍຊິມາໃນຫົວຂໍ້ເລື່ອງເດືອດໆແດ່ຈັກໜ້ອຍເດີພີ່ນ້ອງ ເພາະວ່າເຮົາຊິເຂົ້າມາເຄຍປະເດັນເລື່ອງອັນນັ້ນພີ່ນ້ອງເນາະ ເລື່ອງອັນເອື້ອຍນາງກັບທີ່ດິນນີ້ລະພີ່ນ້ອງເນາະ. ມື້ຄືນນີ້ໄດ້ເຫັນຄລິບອ້າຍລາວພາເພີນເພິ່ນລົງໄປ ແລ້ວກໍ FC ກໍຄອມເມັນສະໜັ່ນຫວັ່ນໄຫວ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍວ່າຊິອອກຄລິບ ແລ້ວກໍອະທິບາຍໃຫ້ເອື້ອຍນາງນະເຂົ້າໃຈໃນໂຕນີ້ຫັ້ນນະພີ່ນ້ອງ ວ່າເປັນຫຍັງຄືບໍ່ຊື້ດິນຄືນໃນໂຕນີ້ ກໍຄື ເພາະວ່າ FC ຫຼາຍຄົນກໍໂຈມຕີທາງບ່າວໂອລິວ່າອ້ອຍຂາຍດິນຊັ້ນຊີ້ນະ ແລ້ວກໍທາງເອື້ອຍຈູລີເນາະ ເພິ່ນກໍບໍ່ສະບາຍໃຈວ່າຊັ້ນຊະ ທີ່ FC ນະມາໂຈມຕີຂ້ອຍ ເພາະວ່າທຸກຢ່າງນະຂຶ້ນກັບເພິ່ນເປັນຄົນຕັດສິນໃຈເອງ ເພິ່ນກໍບໍ່ສະບາຍໃນໂຕນີ້ເນາະ. ເອົາ ພີ່ນ້ອງໄປເບິ່ງນຳກັນເລີຍເດີພີ່ນ້ອງເນາະ ໃຫ້ຄລິບອະທິບາຍທຸກຢ່າງເລີຍ ບ່າວໂອລິບໍ່ຢາກເວົ້າຫຼາຍວ່າຊັ້ນຊະ ເວົ້າຫຼາຍກໍຈັກໜ້ອຍ FC ດ່າຫົວບ່າວໂອລິຍັງບໍ່ທັນສວ່າງໄດ໋ເດ. ໂອເຄ ພີ່ນ້ອງໄປເບິ່ງນຳກັນ. ໂອເຄ ບັດນີ້ສະບາຍດີເອື້ອຍກັບນ້ອງ ສະບາຍດີເນາະ. ສະບາຍດີອີກເທື່ອໜຶ່ງທາງຊ່ອງເຈົ້ານາງ. ໂອ້ຍ ເອົາ ຈັບເອົາກໍໄດ້ ຈັບ ຈັບເອົາໂລດ. ຫາແນວມາເຕັງໄວ້ນ້ອງ ຂາມັນນັ້ນນະ ຂາມັນນ້ອຍ. ຮະ ຂາມັນ ມື້ນີ້ກໍຄືຊິເຄຍປະເດັນແດ່ໜ້ອຍໜຶ່ງພີ່ນ້ອງເນາະ ກໍຄືເຫັນທາງຄລິບຂອງອ້າຍລາວພາເພີນເພິ່ນໄດ້ລົງໄປ ອັນນີ້ກໍຂໍອະນຸຍາດພາດພິງເພິ່ນເດີພີ່ນ້ອງເນາະ ໃນຊ່ອງຂອງອ້າຍລາວພາເພີນຫັ້ນລະ ເພິ່ນລົງໄປແລ້ວກໍຊິມີປະເດັນເດືອດຫຼາຍຢ່າງເນາະ. ອັນນີ້ກໍ ມານັ່ງນຳກັນ ໄດ້ຍິນແຕ່ສຽງປາກ. ບໍ່ເປັນຫຍັງ ອັນ ມີແຕ່ວ່າເຮົາຊິເຄຍໄປແຕ່ລະປະເດັນ ປະເດັນແລກກໍຄືເລື່ອງການຊື້ທີ່ດິນ ຊື້ທີ່ດິນທີ່ບ່າວໂອລິໄດ້ເປັນສະພານບຸນໃຫ້ເພິ່ນຫັ້ນ ກໍຄືມື້ຄືນນີ້ເນາະ ເຮົາໄດ້ເບິ່ງຄລິບເອື້ອຍນາງກັບອ້າຍລາວພາເພີນເນາະ ກັບໜຸ່ມໂອຍເນາະ ໜຸ່ມໂອຍນີ້ຕັດອອກ ເພາະວ່າໜຸ່ມໂອຍນີ້ບໍ່ໄດ້ກ່ຽວຂ້ອງໃນໂຕນີ້ ກໍຄືມີການຕັ້ງຄຳຖາມວ່າເປັນຫຍັງຄືທາງຜູ້ຫຼັກຜູ້ໃຫຍ່ ແລ້ວກໍບໍ່ມາຊື້ດິນໂຕນີ້ຄືນ ເພາະວ່າທາງເອື້ອຍນາງນີ້ກໍ ອັນ ພ້ອມຊິຂາຍຄືນໃຫ້ໃນຂໍ້ຕົກລົງໃນຕອນທີ່ວ່າໃນການຊື້ຂາຍຫັ້ນເນາະ ໃນໂຕນີ້ ມີແຕ່ວ່າມື້ນີ້ເຮົາຊິໃຫ້ຄຳຕອບໂດຍການທີ່ວ່າໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເປັນຜູ້ຕອບເອງ ເພາະວ່າໃນນາມທີ່ເຮົາເປັນສະພານບຸນຊື່ໆ ເຮົາກໍມີໜ້າທີ່ເອົາເງິນນະໄປມາຊື້ ເພິ່ນຢາກໄດ້ບ່ອນໃດ ເຮົາກໍ ອັນ ຊື້ບ່ອນນັ້ນ ກໍຄືດິນຕອນເກົ່າເນາະ ທີ່ນ້ອງເອື້ອຍນາງຊື້ໄວ້ນີ້ ລະເພິ່ນກໍເຄີຍບອກໃຫ້ຂ້ອຍນະມາຖ່າຍເບິ່ງວ່າມັນຄວາມກວ້າງແບບໃດ ມັນສັ້ນສ່ຳໃດ ຍາວສ່ຳໃດ ເພິ່ນກໍຊິໄດ້ພິຈາລະນາຖືກເນາະ. ແລ້ວກໍເຮົາເອງນີ້ກໍບໍ່ໄດ້ມາພົວພັນທາງດ້ານເອື້ອຍນາງວ່າຊິຊື້ໃນໂຕນີ້ ເພາະວ່າເຮົາກໍບໍ່ໝັ້ນໃຈວ່າເພິ່ນຊິເອົາຫຼືບໍ່ຫັ້ນນະ ເຮົາກໍບໍ່ທັນລຸລ່ວງກັນໃນໂຕນີ້ເນາະ ແຕ່ວ່າເຮົາມາເບິ່ງໄວ້ວ່າມັນກວ້າງເທົ່າໃດເທົ່າໃດ ເຮົາກໍເຮັດຕາມເພິ່ນສັ່ງ ແລ້ວໃນເມື່ອເພິ່ນບອກວ່າມັນຢາກແຄບໂພດ ເພິ່ນວ່ານະ ຢາກຊື້ໃຫ້ ຢາກຫາໂຕມັນກວ້າງກວ່າໃຫ້ນ້ອງເພິ່ນ ເຮົາກໍເລີຍວ່າ ບອກເພິ່ນວ່າ ເອີ ເຮົາກໍມີດິນຢູ່ຕອນໜຶ່ງ ເຮົາຊິເອົາແຕ່ທຶນເຮົາຄືນ ເຮົາບອກເພິ່ນວ່າ ແລ້ວເຮົາກໍຖ່າຍໃຫ້ເພິ່ນເບິ່ງ ເນື້ອທີ່ມັນເທົ່າໃດ ເທົ່ານັ້ນ ເທົ່ານັ້ນ ມັນກວ້າງສ່ຳໃດ ແລ້ວເພິ່ນກໍຕົກລົງເຫັນດີທັງສອງທ່ານເລີຍ ທັງສອງທ່ານ ຜູ້ຫຼັກຜູ້ໃຫຍ່ທັງສອງທ່ານ ກໍຄືເອື້ອຍຈູລີ ແລ້ວກໍແມ່ກົງວາລີ ທີ່ເພິ່ນເຄີຍຊ່ອຍນ້ອງແຕມາຕະຫຼອດຫັ້ນລະ ແລ້ວກໍເລີຍຕົກລົງເອົາ ບ່າວໂອລິກໍຕົກລົງຂາຍໃນຕອນນັ້ນ ແລ້ວກໍມາເຊັນກັນ ແລ້ວກໍພານ້ອງແຕນະມາແປະໂປ້ເນາະ ນ້ອງແຕເນາະ ໃນຕອນນັ້ນກໍມັນເສັດສົມບູນ ແລ້ວກໍແລ້ວໄປໃນຕອນນັ້ນ ແລ້ວກໍມື້ຄືນນີ້ກໍເອື້ອຍນາງກໍຕັ້ງຄຳຖາມຂຶ້ນມາກັບບ່າວລາວພາເພີນນະວ່າ ຄືບໍ່ມາຊື້ຄືນ. ດຽວເຮົາຊິໃຫ້ທາງດ້ານຜູ້ໃຫຍ່ເພິ່ນອັນນັ້ນເລີຍເນາະ. ເອົ້າ ເອື້ອຍນາງມີຫຍັງຊິເສີມບໍ່ ກ່ອນເຮົາຊິໂທຫາເພິ່ນ ຫຼືວ່າເຈົ້າຊິຟັງອັນນັ້ນເລີຍ? ແບບນີ້ເດີ ໂດຍ ກ່ອນທີ່ຖາມຄຳຖາມ ຕັ້ງຄຳຖາມ ຕັ້ງ ມັນແບບວ່າ ໂດຍ ຂ້ອຍກະແບບ ກະແມ່ນຢູ່ ຂ້ອຍກະບໍ່ຮູ້ ເພາະວ່າເຈົ້າກັບຂ້ອຍ ໂດຍ ບໍ່ໄດ້ຄຸຍກັນ ແມ່ນລະວ່ານ້ອງ ໂດຍ ເພາະວ່າມັນມີຊ່ອງອື່ນເຂົາເວົ້າ ເອົ້າ ເປັນຫຍັງຍາຍນາງຄືບໍ່ຂາຍຄືນໃຫ້ເຂົາຊ່ຳເກົ່າ ດິນຫັ້ນ ເພາະວ່າຂ້ອຍຊິຂາຍຄືນຈັ່ງໃດ ເພາະວ່າເຈົ້າບໍ່ໄດ້ມາຄຸຍກັບຂ້ອຍ ຂ້ອຍກໍບໍ່ຮູ້ ແມ່ນລະວ່າ. ແລ້ວຂ້ອຍກໍເລີຍຖາມ ເອົ້າ ເປັນຫຍັງນ້ອງກະແຕ ວ່າຈັ່ງລາວຈັ່ງບໍ່ຊື້ໝ່ອງເກົ່າ ບັດ FC ບ່ອນອື່ນເຂົາມາຖາມວ່າ ຂ້ອຍຫັ້ນບໍ່ຂາຍດິນນີ້ຄືນໃຫ້ເຂົາ. ຂ້ອຍບໍ່ໄດ້ຄິດແບບນັ້ນ ຕອນນັ້ນຂ້ອຍກໍຍັງເຄີຍເວົ້າແລ້ວເດ້ ຂ້ອຍຫັ້ນພ້ອມຊິຂາຍຄືນ ຫຼັງຈາກເຂົາເຮັດບຸນແລ້ວ ຂາຍຄືນຊ່ຳເກົ່າ ຂ້ອຍເວົ້າຫັ້ນ. ແມ່ນ ອັນນີ້ກໍແມ່ນາງລາວກໍເວົ້າອີ່ຫຼີ ຕັ້ງແຕ່ມື້ອັນນີ້ເນາະ ເລີ່ມຕົ້ນເລີຍເນາະ ເວົ້າອີ່ຫຼີ ໂດຍ ຕັ້ງແຕ່ມື້ຂາຍ ມື້ຂາຍນະ ກະພໍ່ນະກະຂາຍ ທັງຖາມນ້ອງວ່າ ຢາກຂາຍບໍ່ ກໍນ້ອງກໍບໍ່ຢາກຂາຍປານໃດ ແຕ່ທາງນ້ອງນະຂັດໃຈພໍ່ບໍ່ໄດ້ ເພາະວ່າພໍ່ເດ້ ເຮົາຂັດໃຈພໍ່ບໍ່ໄດ້ ພໍ່ວ່າຊິຂາຍ ຂາຍແລ້ວກູຊິໜີ ລາວກໍວ່າແນວນີ້ ກໍລາວເວົ້າອີ່ຫຼີ ກໍເລີຍວ່າຖາມລາວ ກໍຄືແມ່ນາງເວົ້າແຫຼະ ເອົາຕົນໄປຖາມຮອດຢູ່ເຮືອນຜູ້ບ້ານ ຊິຂາຍເຮືອນນີ້ສາເຫດຫຍັງ ລາວມີກໍບອກວ່າຊິເຮັດບຸນນຳເມຍລາວ ລາວວ່າແນວນີ້ ຫາກຊ່ວງຂາຍນະ ມັນເຮັດບຸນບໍ່ໄດ້ເນາະແມ່ເນາະ. ແມ່ນ ມັນເບິດເດືອນນີ້ແຫຼະນີ້ ມັນເປັນເດືອນ 7 ແລ້ວມັນເຮັດບໍ່ໄດ້ ມັນເຮັດບໍ່ໄດ້ ບັດນີ້ກໍເລີຍເວົ້າກັນວ່າ ເດືອນ 12 ແລ້ວຊິມາເຮັດບຸນ. ຂ້ອຍໄດ້ຖາມອີ່ຫຼີຄືນນີ້ ເພາະວ່າຂ້ອຍກໍຍັງບໍ່ຮູ້ ເພາະວ່າເຈົ້າກັບຂ້ອຍບໍ່ໄດ້ເວົ້າກັນ ໂດຍ ວ່າເລື່ອງຊື້ດິນຢູ່ໃສຢູ່ໃສຫັ້ນ ແຕ່ເຫັນແຕ່ FC ຊ່ອງອື່ນ ແບບວ່າເປັນຫຍັງຍາຍນາງບໍ່ຂາຍໃຫ້ຊ່ຳເກົ່າ ກໍເລີຍແບບລັກສະນະວ່າມາໂຈມຕີວ່າຂ້ອຍນີ້ບໍ່ຢາກຂາຍດິນຄືນ. ໂອ້ ເອົາ ເວົ້າຕົງໆ ກໍຄື ນີ້ແຫຼະ ໃນຄອມເມັນເນາະ ໃນຄອມເມັນນີ້ຊິມີຕ່າງໆນານາ ແມ່ນບໍ່ ຕຳໜິຕິເຕືອນເຈົ້າ ແມ່ນ ເລື່ອງວ່າເຈົ້ານີ້ບໍ່ຢາກຂາຍຄືນ. ແມ່ນ ທີ່ຈິງນະ ເຮົາບໍ່ເຄີຍມາຖາມເຈົ້າດອກ ໂຕນີ້ ນັ້ນແຫຼະ ໂຕນີ້ແຫຼະ ເພາະວ່າເປັນຫຍັງເຮົາຈຶ່ງບໍ່ມາຖາມ ເຮົາກໍບໍ່ທັນໄດ້ວ່າຊິຊື້ ແລ້ວຜູ້ໃຫຍ່ເພິ່ນກໍບໍ່ທັນໄດ້ວ່າຊິຊື້ບ່ອນໃດເນາະ ໃນເມື່ອມັນເປັນສິດຂອງເພິ່ນ ເງິນເພິ່ນເດ້ ຄັນເຮົາມາຖາມເອື້ອຍວ່າຊິຂາຍຄືນບໍ່ ຈັ່ງຊັ້ນຊີ້ ມັນກໍຄືເຮົາຊິຊື້. ແມ່ນ ຖ້າເພິ່ນຕົກລົງປົງໃຈວ່າຊິຊື້ບ່ອນນີ້ແລ້ວ ເຮົາຈັ່ງມາຖາມໄດ້ ໃນມຸມມອງໂຕນັ້ນໄດ໋ ມັນຈັ່ງຖືກເນາະ. ນັ້ນແຫຼະ ຈັ່ງວ່າ ເພາະວ່າເຮົາກໍ ໃຫ້ FC ເຂົ້າໃຈກັນແບບຊີ້ແຫຼະນີ້ ຈັ່ງວ່າມາລຸລ່ວງກັນມື້ນີ້ໃຫ້ມັນແລ້ວ. ໂດຍ ກໍຖືວ່າໃຫ້ມັນຈົບໃນມື້ນີ້ ເລື່ອງດິນນີ້. ໂດຍ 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 ດິນໂຕນີ້ນີ້ພີ່ນ້ອງເນາະ ເພິ່ນຊື້ໄປແລ້ວນີ້ ເຮົາບໍ່ໄດ້ວ່າຊິຊື້ຄືນແຕ່ແລກ ແຕ່ວ່າເຮົາມາເບິ່ງ ຖ່າຍເບິ່ງ ເພື່ອໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄວາມກວ້າງຄວາມຮອມຫັ້ນ ແລະຄັນເພິ່ນພໍໃຈເພິ່ນກໍບອກວ່າຊື້ຄືນ ແຕ່ວ່າໃນເມື່ອເພິ່ນວ່າບໍ່ຢາກໄດ້ແນວນີ້ແລ້ວ ເພິ່ນກໍບອກໄປຊື້ບ່ອນໃໝ່ ຫາດິນຢູ່ບ່ອນໃໝ່ຫັ້ນນະ. ເບົາອີ່ຫຼີກໍເລີຍບອກວ່າມີຢູ່ດິນ ກໍເລີຍສະເໜີເພິ່ນໄປໂຕນັ້ນ ວ່າເບົາອີ່ຫຼີຊິເອົາແຕ່ທຶນຄືນເດີ ເພາະວ່າເຮົາກໍຊື້ 60,000 ປາຍແລ້ວເດ້ 62,000 ໃນຕອນນັ້ນ ແລ້ວກໍມາເຮັດໃບຕາດິນກໍ 4 ລ້ານ 3 ບໍ ຊິປະມານນີ້ແຫຼະ ຖ້າຈຳບໍ່ຜິດ ມັນກໍຊິຢູ່ຫວ່າງ 6-7 ໝື່ນ ຊ່ຳນັ້ນ ກໍໄດ້ແຕ່ທຶນເນາະ. ແລ້ວກໍວ່າຢາກໃຫ້ນ້ອງແຕຢູ່ໃກ້ພີ່ໃກ້ນ້ອງເບິດນີ້ແຫຼະ ຈັ່ງວ່າບ່ອນໃກ້ ແລ້ວກໍເຫັນດີກັນກັບຜູ້ຫຼັກຜູ້ໃຫຍ່ເພິ່ນ ກໍເຫັນດີເບິດສອງທ່ານ ກໍບັດສຸດທ້າຍກໍຍັງທົວລົງ ບໍ່ວາຍທົວລົງຄືເກົ່າເນາະ. ແຕ່ວ່າກໍບໍ່ເປັນຫຍັງ ມີແຕ່ວ່າມື້ນີ້ເຮົາຊິໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າເອື້ອຍຈູລີນະ ອະທິບາຍໃຫ້ເອື້ອຍຟັງເອງໃນມຸມມອງຂອງເພິ່ນ ໂອເຄ ວ່າເປັນຫຍັງຄືບໍ່ຊື້ດິນຕອນນັ້ນຄືນ ແລ້ວກໍອະທິບາຍໃຫ້ FC ພ້ອມເຂົ້າໃຈໃນ ນັ້ນແຫຼະ ເປັນຄລິບດຽວກັນເລີຍເນາະ. ເອົາ ໂອເຄເດີ ດຽວເຮົາຊິໄດ້ໂທຫາເພິ່ນກ່ອນເນາະ. ເປີດເລີຍ. ໂອເຄ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ເຖິງບໍ່ຊິ ໄດ້ຢູ່. ຮະ ສະບາຍດີແມ່ເພິ່ນເດີ ນ້ອງແຕເດີ. ໂອເຄເນາະ. ໂດຍ ສະບາຍດີແມ່. ໂດຍ ສະບາຍດີ ໂດຍ ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີ ໂດຍ. ເອົາ ມີແຕ່ວ່າຊິໃຫ້ ໂອເຄ ໂດຍ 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 ເອື້ອຍ ໂດຍ ຊິໃຫ້ເອື້ອຍນາງຖາມເພິ່ນເລີຍແລ້ວກັນເນາະ. ໃນຕັ້ງຄຳຖາມໂຕນັ້ນກໍສ່ຳຕັ້ງຄຳຖາມກັບເພິ່ນ. ແມ່ນ ເພາະວ່າອັນນີ້ເດີ ນ້ອງຊິຂໍຖາມນຳເອື້ອຍວ່າ ເພາະວ່າມັນແບບເພິ່ນຖ່າຍຄລິບຄືນນີ້ແຫຼະ ກະນ້ອງກະໄດ້ຖາມອັນນີ້ ຖາມນ້ອງກະແຕວ່າ ເພາະວ່າມັນໂລກໂຊຊຽວ ເຮົາກໍຕ້ອງເຂົ້າໃຈເນາະ ເພາະວ່າມັນຄລິບແບບຫຼາຍເມັ້ນແຮງມາແບບຊ່ອງອື່ນ ກະເອື້ອຍກະໜ້າຊິເຫັນ ເພາະວ່າເຂົາເວົ້າວ່າ ອ້າວ ສາວນາງຄືບໍ່ຂາຍດິນຕອນນີ້ໃຫ້ຄືນ ເຂົາລະແບບມາຕິຕຽນທາງນ້ອງວ່ານ້ອງບໍ່ຂາຍດິນຄືນ ແລະບັດນີ້ນ້ອງກໍເລີຍໄດ້ຖາມນ້ອງກະແຕຄືນນີ້ ວ່າເປັນຫຍັງຈັ່ງບໍ່ໃຫ້ຜູ້ໃຫຍ່ເພິ່ນມາຊື້ດິນຕອນນີ້ຄືນ ແຕ່ຕອນມື້ຊື້ ຂ້ອຍກໍໄດ້ຖາມແບບຊີ້ອີ່ຫຼີເອື້ອຍຄືນນີ້. ໂອເຄ ກໍຊິບໍ່ຊື້ດິນຕົງນັ້ນຄືນຫັ້ນບໍ? ໂດຍ. ເພາະວ່າຂາຍດິນ ຂ້ອຍຂັບລົດຢູ່ເດີ ຂາຍດິນໂຕເກົ່າຫັ້ນນະ ຂາຍດິນໂຕເກົ່າ ຍ້ອນວ່າແຕ່ໄປຢູ່ບໍ່ໄດ້ແມ່ນບໍ່? ໂດຍ. ແລ້ວກໍບໍ່ມີໃຜຢູ່ ກໍເລີຍວ່າໂອເຄ ຊິຂາຍດິນໂຕນັ້ນ ຂາຍເຮືອນໂຕນັ້ນ ແລ້ວກໍມາຊື້ຢູ່ບ້ານເກີດເຂົາ ມາຊື້ຢູ່ບ້ານເກີດເຂົາ ແລ້ວກໍເລີຍໃຫ້ໂອລິຫັ້ນໄປເບິ່ງວ່າ ໂອລິ ດິນໂຕເກົ່າຫັ້ນມັນໃຫຍ່ປານໃດ ໃຫ້ເຈົ້າໄປເບິ່ງເບິ່ງ. ໂອລິກໍເລີຍໄປຖ່າຍເບິ່ງ ແລ້ວຂ້ອຍລະວ່າ ມັນຢາກໜ້ອຍໂພດ ມັນຢາກໜ້ອຍໂພດ ດິນໂຕເກົ່າຫັ້ນນະ. ອັນ ໂອລິໄປຫາເບິ່ງໃໝ່ເບິ່ງ ມີອີກບໍ່ດິນຢູ່ແຖວຫັ້ນນະ. ບາດນີ້ໂອລິກໍເລີຍວ່າ ມີຢູ່ ດິນຂ້ອຍກໍມີຄືກັນ ດິນຂ້ອຍກໍ 20 ຄູນ 20 ແລ້ວຂ້ອຍກໍຄິດວ່າ ເອີ ໂອເຄ 20 ຄູນ 20 ມັນກໍໃຫຍ່ຢູ່ ອັນ ເພາະວ່າເດັກນ້ອຍມັນກໍຫຼາຍຄົນ ຄັນແມ່ນວ່າເດັກນ້ອຍເຂົາກັບມາ ເຂົາໃຫຍ່ແດ່ ເຂົາມີເງິນແລ້ວ ເຂົາຊິມາປຸກເຮືອນຢູ່ຫັ້ນ ເຂົາຊິມາປຸກເຮືອນຢູ່ຫັ້ນ ດິນໂຕນັ້ນມັນໜ້ອຍ ມັນແຄບ. ແມ່ນ. ແລ້ວເຮົາໄດ້ຊື້ ແລ້ວເຮົາຢາກຊື້ໃຫ້ມັນໃຫຍ່ອີກໜ້ອຍໜຶ່ງ ເຮົາຢາກຊື້ໃຫ້ມັນໃຫຍ່ແດ່ ເພາະວ່າດິນເກົ່າເຂົາກໍ 40 ຄູນ 40 ແລ້ວເດ້. ແມ່ນ. ບາດນີ້ດິນຂອງໂອລິກໍ 20 ຄູນ 20 ກໍເລີຍວ່າ ໂອເຄ ເອົາໂຕນີ້ຊະ ເອົາໂຕ 20 ຄູນ 20 ນີ້ຊະ ມັນໃຫຍ່ແດ່. ແມ່ນບໍ່? ໂດຍ. ເພາະວ່າກໍບໍ່ເຄີຍວ່າ ເອີ ຊິໄປໄຖ່ເອົາດິນຂອງທ້າວຈ່ອຍຂາຍນີ້ຄືນ ບໍ່ເຄີຍວ່າຈັ່ງຊັ້ນໃດ ບໍ່ເຄີຍວ່າຊິໄປຊື້ດິນໂຕນີ້ຄືນ. ບໍ່ໄດ້ເຄີຍຄິດຈັ່ງຊັ້ນ. ໂດຍ. ມີແຕ່ວ່າຊິໄປຊື້ດິນຢູ່ບ້ານເກົ່າຂອງເຂົາຫັ້ນໃຫ້ເຂົາຄືນ. ໃຫ້ເຂົາພໍໄດ້ກັບໄປຢູ່ບ້ານເຂົາຄືນ ຄັນແຕ່ຜິດກັນກັບຜົວ ກໍພໍໄດ້ກັບໄປຢູ່ບ້ານຄືນ. ຄັນຊິກັບໄປຢູ່ເຮືອນເກົ່າກໍຢູ່ບໍ່ໄດ້ ເພາະວ່າຜົວເກົ່າຢູ່ຫັ້ນ. ກໍເລີຍວ່າໄປຊື້ຢູ່ບ້ານເກົ່າ ຄັນຊື້ຢູ່ບ້ານເກົ່າລະ ຂ້ອຍກໍບໍ່ໄດ້ວ່າຂ້ອຍຊິໄປຊື້ດິນເກົ່າ. ຂ້ອຍມີແຕ່ວ່າ ເອີ ຄັນມັນໃຫຍ່ພໍ ຂ້ອຍຊິໄປຊື້ ແຕ່ໄປເບິ່ງລະມັນບໍ່ໃຫຍ່ພໍ ກໍເລີຍຢາກໄດ້ກວ້າງກວ່ານັ້ນ. ແມ່ນ ເພາະວ່າດິນໂຕນີ້ຫັ້ນທາງກວ້າງຫັ້ນ 10 ແມັດເອື້ອຍ ແລະທາງຍາວຫັ້ນ 15 ແມັດ ເບິດເທົ່ານັ້ນ. ແມ່ນ ແມ່ນລະ ຂອງໂອລິນີ້ 20 ຄູນ 20 20 ຄູນ 20 ລະ 70,000 70,000 ມັນໂອເຄ 70,000 ມັນກໍບໍ່ໄດ້ແພງ ເພາະວ່າດິນຢູ່ນີ້ມັນແພງຢູ່ແລ້ວ. ແມ່ນ. ເຂົາເຈົ້າຂາຍດິນຊ່ຳນັ້ນ ເຂົາເຈົ້າຂາຍດິນຊ່ຳນັ້ນຫັ້ນເປັນແສນ ເປັນແສນ ເປັນແສນປາຍ ຄືດິນເກົ່າຂອງເຂົາເຈົ້ານີ້ນະ 50,000 ຄັນມີຄົນຊິມາໄຖ່ໃຫ້ ມັນກວຍຕຽວລະຫັ້ນນະ ມັນໄດ້ດີລະຫັ້ນນະ ຄັນຊິມີຄົນມາໄຖ່ໃຫ້ ເພາະວ່າມັນຖືກລະຫັ້ນ 50,000 ຫັ້ນ ເພາະວ່າເຈົ້າຊິໄປຫາບ່ອນອື່ນ 50,000 ນີ້ ມັນຫາຍາກແລ້ວສະໄໝນີ້. ບໍ່ມີ. ກະມັນກະມີແຕ່ເອື້ອຍແຫຼະຊິຄິດມຸມມອງວ່າ ເອີ ມັນຖືກ ເພາະວ່າແມ່ນແຕ່ກີ້ແຫຼະແມ່ນເອື້ອຍ ເພາະວ່ານ້ອງໄດ້ເວົ້າກັບນ້ອງກະແຕວ່າ ເອີ ວ່າຫຼັງຈາກເຮັດບຸນແລ້ວ ຄັນວ່າມີທາງຜູ້ໃຫຍ່ເພິ່ນຊ່ອຍ ຄັນວ່າຢາກໄຖ່ຄືນລະໄຖ່ເອົາຊ່ຳທຶນຄືນກັບແບບວ່າ 50,000 ປາຍ ເພາະວ່າປາຍມັນໄປເສຍຄ່ານາຍບ້ານນະເອື້ອຍ. ເອີ ກະເຂົ້າໃຈແບບເຈົ້າກະຍັງດີຢູ່ເອື້ອຍ ແຕ່ວ່າຕອນນີ້ມັນເຫິງແລ້ວ ມັນເປັນປີແລ້ວ ມັນກະ ເຂົາຊື້ມັນກະຄືຊິບໍ່ໄດ້ຄືນຊ່ຳເກົ່ານະເອື້ອຍ ເພາະວ່າມັນຕ້ອງໄດ້ຢູ່ແລ້ວ ເຂົາຂາຍຕ້ອງກຳໄລຢູ່ແລ້ວເອື້ອຍ. ມາຄິດວ່າແບບເຮົາຂາຍເນາະ ເຮົາຊື້ 200 ເຮົາຊິໄປຂາຍ 200 ມັນກະເປັນໄປບໍ່ໄດ້ເອື້ອຍ. ແມ່ນ. ມັນກະ ແມ່ນ ແລ້ວເຈົ້າຊິມາຖຽງເອົາດິນ for free ມັນກະເປັນໄປບໍ່ໄດ້ ດິນຂອງເຂົາເຈົ້າຊື້ ເຂົາເຈົ້າເອົາເງິນຊື້ ເຂົາເຈົ້າບໍ່ໄດ້ເອົາເກຍຊື້. ມັນບໍ່ແມ່ນຂອງຟຣີຊິເອົາມາໃຫ້ກັນ. ນີ້ແຫຼະ ມີແຕ່ເອື້ອຍນີ້ແຫຼະເຂົ້າໃຈຫາ. ຄັນເຈົ້າບໍ່ຢາກເສຍດິນໄປເທື່ອທີທຳອິດຫັ້ນນະ ເຈົ້າເປັນຫຍັງເຈົ້າຂາຍ? ເພາະວ່າ ເຈົ້າຊິວ່າ ເອີ ເອົາມາເຮັດບຸນ ເອົາມາເຮັດບຸນ ເຈົ້າອອກມາ ເຈົ້າຂໍຢູທູບໄປຖ່າຍ ກໍຊິມີຄົນມາຊ່ອຍເຈົ້າເຮັດບຸນຢູ່ແລ້ວ ລຳເຮັດບຸນຊື່ໆ. ແມ່ນ. ເຈົ້າບໍ່ຫາແຕ່ຂາຍດິນກ່ອນທີ່ວ່າລູກຊາຍເຈົ້າຍັງນອນຢູ່ຫັ້ນ. ດິນອັນນີ້ຫັ້ນ ເທົ່າແຕ່ນ້ອງຫັ້ນບໍ່ໄດ້ຖ່າຍຄລິບເດີເອື້ອຍ ນ້ອງຊິເລົ່າສູ່ເອື້ອຍຟັງ ເພາະວ່ານ້ອງຫັ້ນຫ້າມເພິ່ນໄດ້ສອງເທື່ອ ເທື່ອທີສາມເພິ່ນຍັງຊູຊີໄດ້ຂາຍ ຈົນນ້ອງເອົາພໍ່ຂອງນ້ອງກະແຕໄປຖາມ ກັບນ້ອງກະແຕ ເອົາໄປຖາມຢູ່ເຮືອນຜູ້ໃຫຍ່ບ້ານ ໃຫ້ຜູ້ໃຫຍ່ບ້ານຖາມວ່າເຫດຜົນຂາຍດິນນີ້ ເຈົ້າຊິຂາຍໄປເຮັດຫຍັງ ເພິ່ນຖາມ. ເພິ່ນເວົ້າວ່າເພິ່ນມີຂໍ້ອ້າງວ່າຂາຍຢາກເຮັດບຸນນຳເມຍ. ໂດຍ ແລະໃຫ້ເຈົ້າຄິດຄັກໆ ແລະລູກເຈົ້າເດ້ ມາໂອຍເດ້ ມາໂອຍແລະຢ່າ ເພາະວ່າຕອນນັ້ນແບບວ່າເຂົາຊິບໍ່ເຂົ້າໃຈກັນແຫຼະເອື້ອຍ ເພາະວ່າລູກນ້ອງຜູ້ຢູ່ຕິດກັນກໍຮູ້ ເຂົາບໍ່ຖືກກັນ ແລະເຂົາຢາກຂາຍໜີຈາກມາໂອຍນີ້ ນ້ອງກະແຕກັບພໍ່ນີ້ ນ້ອງຊິເວົ້າຕົງໆເລີຍ. ອັນນີ້ບໍ່ແມ່ນເດີ ແມ່ນ ເພາະວ່າເຂົາພ້ອມກັນຂາຍ ຂ້ອຍໄດ້ຍິນມາຫຼາຍຄລິບແລ້ວ ເພາະວ່າ ໄດ້ຍິນມາຫຼາຍຄລິບແລ້ວວ່າບໍ່ຖືກກັນ. ຄັນຖ້າວ່າສົມມຸດວ່າ ອ້າວ ຕາຈ່ອຍຢາກຂາຍ ນ້ອງກະແຕຢຸດ ຂ້ອຍບໍ່ຂາຍ ຂ້ອຍບໍ່ເຊັນ ກໍຖືວ່າຈົບໄດ້ ເພາະວ່າຊື່ມັນມີແຕ່ຊື່ຍາຍແຕ໋ວນະຫັ້ນ ຊື່ຕາຈ່ອຍບໍ່ມີນະ ໃບຕາດິນອັນນັ້ນ ໃບຂອບທອງອັນນັ້ນເອື້ອຍ. ໃບເກົ່າຫັ້ນບໍ່? ແມ່ນ ມີຢູ່ໃນເຮືອນນີ້ ມັນບໍ່ມີ ເພາະວ່າລູກມີສິດໂຕນີ້ຫັ້ນ ຕ້ອງເຮົາຢື້ໄວ້ໄດ້ ແມ່ນ ແຕ່ມື້ວ່າເຂົາບໍ່ຖືກກັນເບິດດຽວນີ້ຫັ້ນ. ແລ້ວກະບາດນີ້ ຂ້ອຍຢາກຮູ້ວ່າຕັ້ງແຕ່ກີ້ ແມ່ແຕ໋ວລາວເປັນຫຍັງລາວຈັ່ງບໍ່ໄປຫາຂໍຕູ້ຈ່ອຍຊະ ຕອນຕູ້ຈ່ອຍອັນຂາຍດິນຫັ້ນ ລາວມາເດືອດຮ້ອນອີ່ຫຍັງຕອນນີ້? ກໍບໍ່ຮູ້ຄືກັນນີ້ແຫຼະ ຂ້ອຍກໍໄດ້. ຂ້ອຍຂໍໂທດ ແຕ່ຂ້ອຍເປັນຄົນເວົ້າຊື່ໂລດ. ຂ້ອຍກໍເປັນຄົນຊື່ໄປຊີ້ແຫຼະເອື້ອຍ. ຜູ້ມາຂາຍນີ້ນະ ຜູ້ຂາຍນີ້ນະ ດຽວ ຊິມາເດືອດຮ້ອນຫຍັງ ເອື້ອຍ. ແລ້ວກໍໂອເຄ ຂ້ອຍເຂົ້າໃຈທີ່ວ່າ ໂອ້ຍ ຢາກໄດ້ດິນໂຕນີ້ໃຫ້ນ້ອງໂອຍຫັ້ນຄືນ. ແມ່ນ ແຕ່ຕະກີ້ເຮົາບໍ່ເຄີຍຮູ້ນ້ອງໂອຍແມ່ນບໍ່? ເຮົາບໍ່ເຄີຍຮູ້ນ້ອງໂອຍ. ແມ່ນ. ເຮົາຮູ້ຍິນຕັ້ງແຕ່ນ້ອງໂອຍນີ້ເຄີຍຕີກັນກັບແຕ້ ເຄີຍຜິດກັນກັບພໍ່ ແລ້ວເຮົາກໍ ເຮົາບໍ່ເຄີຍຮູ້ນ້ອງໂອຍ ແລ້ວໂອຍນີ້ບໍ່ເຄີຍອອກກອກ. ໂອເຄ. ມີແຕ່ວ່າເວົ້າປະເດັນເລື່ອງຊື້ດິນຊື້ດອນນີ້ຊະ ເອື້ອຍ. ໂດຍ ໂດຍ ເອື້ອຍ. ເຮົາຊິເວົ້າເພີ່ມເຕີມອີກໜ້ອຍໜຶ່ງ. ໂອຍໄດ້ອອກກ້ອງນະ ໂອນີ້ ໂອຍນີ້ ເບິ່ງນີ້ເປັນຄົນດີເອື້ອຍ ແຕ່ວ່າມັກຢູ່ ມັກທີ່ວ່າຄຳຕອບຂອງໂອຍ ທີ່ວ່າຢູທູບເບີຖາມຫຍັງກໍເວົ້າອອກມາ ແບບວ່າເວົ້າອອກມາດີຫັ້ນນະ ຄຳຕອບດີ ເປັນເຫຼັກທີ່ດີ. ແຕ່ຄັນແມ່ນຜູ້ໃຫຍ່ ມີຜູ້ໃຫຍ່ທີ່ວ່າຢາກມາໄຖ່ເອົາດິນຄືນ ກະດີຄືກັນ ຂ້ອຍກະດີໃຈນຳ. ແຕ່ວ່າຄັນບໍ່ມີ ໂອຍນີ້ກະມີສິດໄປປຸກກະຕົບນ້ອຍຢູ່ດິນຂອງແຕ້ ເພາະວ່າດິນຂອງແຕ້ຫັ້ນ ມັນບໍ່ແມ່ນແຕ່ດິນຂອງແຕ້ ມັນດິນເບິດຊຸຄົນເອື້ອຍນ້ອງເຂົາ. ແມ່ນ. ແຕ່ຄັນໂອຍນີ້ໄປປຸກຢູ່ຫັ້ນ ຂ້ອຍຊິເອົາຊື່ໂອຍນີ້ເຂົ້າໄວ້ນຳ. ເພາະວ່າມັນບໍ່ແມ່ນມີຂອງຜູ້ດຽວ ມັນເບິດຂອງເດັກນ້ອຍ. ຄັນຕຸກກັບມາລະຕຸກ ຄັນຕຸກກັບມາລະຕຸກມາປຸກເຮືອນຢູ່ຫັ້ນ ໂດຍ ຂ້ອຍຊິເອົາຊື່ຕຸກເຂົ້ານຳ. ໂອ້ ເພາະວ່າມັນເປັນຂອງເດັກນ້ອຍເບິດ. ໂດຍ ເອື້ອຍ ໂດຍ. ເປັນລວມກັນເບິດຜູ້ຄົນນະ ເດັກນ້ອຍກໍຊິຢາກໄດ້ໃຫຍ່ກວ່າຫັ້ນ. ກໍຖືວ່າພີ່ນ້ອງຂອງເພິ່ນລວມເບິດເນາະເອື້ອຍ. ແມ່ນ ລວມເບິດ. ບໍ່ມີໃຜໄລ່ໃຜໜີໄດ້ ວ່າຊັ້ນຊະ. ໂດຍ ໂດຍ. ບໍ່ມີໃຜໄລ່ໃຜໜີໄດ້ ກໍຊິຢາກໄດ້ດິນມັນໃຫຍ່ແດ່ຫັ້ນ. ຄັນວ່າຊັ້ນ ຄັນຂ້ອຍບໍ່ເປັນຫ່ວງເດັກນ້ອຍນີ້ນະ ຂ້ອຍບໍ່ໄປຖຽງເອົາດິນໂຕເກົ່າຫັ້ນຄືນໃຫ້ເຂົາຊ້ຳ. ຂ້ອຍບໍ່ໄປຖຽງໃຫ້ມັນເຈັບຫົວຊ້ຳ. ໂດຍ. ເພາະວ່າດຽວນີ້ຂ້ອຍເຈັບຫົວຂະໜາດ ເພາະວ່າເລື່ອງມັນບໍ່ຈຸດຈັກເທື່ອ. ແມ່ນເອື້ອຍ. ຂ້ອຍຖອຍ ຂ້ອຍ ແມ່ນ ຂ້ອຍຖອຍອອກມານີ້ນະ ຂ້ອຍມາເຮັດເຮືອນໃຫ້ປ້າແກ້ວ ເວົ້ານີ້ບໍ່ໄດ້ອີ່ຫຼີ. ຖອຍອອກມາ ມາເຮັດເຮືອນໃຫ້ປ້າແກ້ວນີ້ນະ ກໍຍັງມີແບບມີດຣາມານຳມາຢູ່. ມັນແບບວ່າມັນເຈັບຫົວຫັ້ນນະ. ເຈົ້າເວົ້າຕະກີ້ມີຢູ່ໃນຄລິບ. ນີ້ແຫຼະເອື້ອຍ ຂ້ອຍກໍເຈັບຫົວ ຍາມມັນມາສໍ້ເລື່ອງດິນທີ່ວ່າ ແບບບາງຄົນເຂົາບໍ່ເຂົ້າໃຈຄືເອື້ອຍນະ ແບບ ແມ່ນ ຂ້ອຍເປັນຄົນຊື້ ແຕ່ນ້ອງສາວຂ້ອຍຢູ່ໄທ ເພິ່ນຝາກເງິນມາເອື້ອຍ ເພິ່ນໃຫ້ຂ້ອຍຊື້ໃຫ້ ແລະຂ້ອຍກໍບໍ່ມີສິດຫຍັງ ເພາະວ່າຊື້ໃຫ້ເຂົາຊື່ໆ. ຄືດິນບ່າວລຳເພີນ ບ່າວລຳເພີນທີ່ບ່າວຕຽງມາຊ່ອຍແຕ່ກີ້ ກໍບ່າວລຳເພີນກໍຂາຍໃຫ້ນ້ອງຂ້ອຍຜູ້ນີ້ແຫຼະ ກໍຂ້ອຍເປັນຄົນຊື້ ເປັນຄົນຈ່າຍເງິນໃຫ້ ແຕ່ຂ້ອຍບໍ່ມີສິດຫຍັງເອື້ອຍ. ແມ່ນ ເຈົ້າເປັນຜູ້ກາງເຈົ້າກໍຖືກດ່າ ຂ້ອຍເປັນຜູ້ຊື້ໃຫ້ຂ້ອຍກໍຖືກດ່າ ແລ້ວມັນແຟບໍ່ບາດນີ້? ນີ້ແຫຼະ ມັນແຟບໍ່? ເພາະວ່າເຮົາຢູ່ຊື່ໆເຮົາກໍຖືກດ່າ ເຮົານອນຢູ່ເຮົາກໍຖືກດ່າ. ນັ້ນແຫຼະ. ແບບ ອີໃຈບຸນບໍ່ ອັນ ບໍ່ແມ່ນໃຈບຸນ ຫ້ວຍ ຄົນໃຈບຸນມັນກໍໃຈຮ້າຍຄືກັນໃດ໋ ຖືກດ່າຢູ່ຄູ່ມື້ຄູ່ເວັນ. ແມ່ນຄວາມເຈົ້າແຫຼະ. ມັນກໍບໍ່ໂອເຄຄືກັນ. ແມ່ນເອື້ອຍ ແມ່ນ. ຄັນແມ່ນວ່າບໍ່ເປັນຫ່ວງເດັກນ້ອຍຫັ້ນນະ ຂ້ອຍບໍ່ໄປຖຽງເອົາຄືນຈຳດິນໂຕນັ້ນຫັ້ນ. ໄປຖຽງເອົາມາຈົນໄດ້. ໂດຍ ເອົາຄຸຍນຳອັນນ້ອງເພິ່ນເດີ ບັດນີ້ເດີເອື້ອຍເດີ ຂອບມົກຂອບໃຈທີ່ເຂົ້າໃຈນ້ອງເດີເອື້ອຍເດີ ຂອບໃຈຫຼາຍໆ. ໂດຍ ຢູ່ດີມີແຮງ. ໂດຍ. ກໍຄືອັນນັ້ນແຫຼະເອື້ອຍເອີຍ ຄືເຮົາເວົ້າຫັ້ນແຫຼະ ໃຫ້ມັນເຂົ້າໃຈກັນໃນໂຕນີ້ຊື່ໆ ກໍຄືການໃຫ້ຄຳຕອບເອື້ອຍນາງນີ້ ໃນມຸມມອງຂອງຊຸມເຮົາເນາະ. ແລ້ວກໍຊິເວົ້າອີກແນວໜຶ່ງເດີ ໂອລີນີ້ບໍ່ໄດ້ກ່ຽວຫຍັງເລື່ອງວ່າໂອລີຈະຂາຍດິນ ມັນບໍ່ແມ່ນ ມັນບໍ່ແມ່ນວ່າໂອລີຈະຂາຍດິນ ໂອລີບໍ່ເຄີຍວ່າ ເອີ ຊື້ດິນຂ້ອຍເດີ ເອື້ອຍ ຊື້ດິນຂ້ອຍເດີ ບໍ່ແມ່ນ. ຂ້ອຍນີ້ຖາມວ່າ ໂອລີ ດິນຢູ່ບ້ານຫັ້ນມີອີກບໍ່ ທີ່ວ່າມັນຢາກໃຫຍ່ແດ່ ມັນຢາກໃຫຍ່ແດ່ ແລ້ວກະໂອລີກໍເລີຍວ່າ ມີຢູ່ ຄັນເອື້ອຍຢາກຊື້ອີ່ຫຼີ ດິນຂ້ອຍກໍມີ ໂອລີວ່າດິນຂ້ອຍຫັ້ນມັນ 20 ຄູນ 20 ເອີ ໄປເບິ່ງເບິ່ງ ໃຫ້ເອື້ອຍເບິ່ງເບິ່ງ ກໍໄປເບິ່ງ ໄປເບິ່ງກໍວ່າຢູ່ເຮືອນໃກ້ປ້າແກ້ວ ຢູ່ໃກ້ປ້າແກ້ວນະ ມັນດີທີ່ສຸດແລ້ວ ພໍໄດ້ເພິ່ງກັນ ແລ້ວກໍມັນກໍບໍ່ໄດ້ໄກຈາກເຮືອນເກົ່າ ແລ້ວກໍເຮືອນເອື້ອຍນາງອີກ ມັນດີທີ່ສຸດແລ້ວ ເພາະວ່າດິນມັນກໍໃຫຍ່ແດ່ແລ້ວ. ຄັນແມ່ນວ່າຜູ້ໃຫຍ່ເພິ່ນຢາກຊື້ດິນໂຕນີ້ໃຫ້ໂອຍຄືນນີ້ກໍແຮ່ງດີຄືກັນ ກໍດີຄືກັນຫັ້ນ ແຕ່ວ່າຊິມາດ່າເອື້ອຍນາງ ເລື່ອງວ່າລາວບໍ່ໃຫ້ດິນ ສົ່ງດິນເຂົາຄືນ ສົ່ງເຮືອນເຂົາຄືນນີ້ ມັນບໍ່ໂອເຄ ເພາະວ່າມັນບໍ່ແມ່ນເງິນລາວຊື້ ແລ້ວກໍຊິມາດ່າໂອລີວ່າໂອລີນີ້ຢາກຂາຍດິນແຮງ ແລ້ວກໍບໍ່ສົນກັບຫຍັງຫັ້ນ ມັນກໍບໍ່ແມ່ນອີກ ເພາະວ່າເງິນ ເອື້ອຍເປັນຜູ້ make decision ເອື້ອຍເປັນຜູ້ຕັດສິນໃຈ. ແມ່ນ ແມ່ນ ເອື້ອຍ ແມ່ນ ແມ່ນ ເຂົ້າໃຈ ເຮົາກໍເຂົ້າໃຈຢູ່. ໂດຍ ແລ້ວກໍເຮົາກໍຊື້ດິນມາຫຼາຍລະ ປູກເຮືອນມາຫຼາຍລະ ເປັນ 10 ຫຼັງລະ ແຕ່ເຮົາບໍ່ເຄີຍມີດຣາມາຈັ່ງຊີ້ຈັກເທື່ອ. ໂດຍ ໂດຍ ກໍຮອບນີ້ແຫຼະນ້ອງນີ້ກໍໄດ້ເອື້ອຍ. ຄັນແມ່ນວ່າໂອລີຫັ້ນເປັນຄົນມັກໄດ້ອີ່ຫຼີຫັ້ນນະ ໂອລີຂາຍດິນໂຕນັ້ນເປັນແສນກໍໄດ້ ແຕ່ໂອລີຂາຍທໍ່ຊື້. ຄືອັນນາຍບ້ານເພິ່ນເວົ້າແລ້ວ ເພິ່ນວ່າອັນ 10 ຄູນ 20 ດຽວນີ້ ລາວວ່າລາວຂາຍ 50,000 ໂລດໃດ໋ ລາວວ່າເນາະ. ແມ່ນ ລາວວ່ານະ ແບບວ່າມັນ ຢ່າ ມັນດິນມັນຂຶ້ນ ຂອງມັນຂຶ້ນ ມັນເລີ່ມເບິດເດ້ ມັນເລີ່ມເບິດ ມັນເລີ່ມເບິດດິນແລ້ວ ເຂດນີ້ມັນເລີ່ມເບິດດິນແລ້ວ ຜູ້ມາຢູ່ໃໝ່ມັນມາຕະຫຼອດເດ້. ແມ່ນ ໂດຍ ກໍຄືເຂົ້າໃຈກັນໃນຫັ້ນແຫຼະເອື້ອຍ ມີແຕ່ວ່າທາງເອື້ອຍນາງເພິ່ນກໍເຂົ້າໃຈແລ້ວໃນມຸມມອງໂຕນີ້ ເພາະວ່າໃນມຸມມອງຕ້ອງແຍກອອກກັນໄດ໋ ລະຫວ່າງມຸມມອງຂອງເຮົາກໍຄືເຮົາຊິເຄຍເລື່ອງຊື້ທີ່ດິນນີ້ ວ່າເຮົາຄືບໍ່ຊື້ບ່ອນເກົ່າເນາະ ເຮົາກໍອະທິບາຍສູ່ເພິ່ນຟັງໃນສ່ຳນັ້ນ ເພາະວ່າ ແມ່ນ ເຮົາບໍ່ເຄີຍວ່າເຮົາຈະໄປຊື້ບ່ອນເກົ່າຢູ່ແລ້ວ. ໂດຍ ເຮົາກໍບໍ່ໄດ້ວ່າ ເຄີຍເວົ້າ ເພາະວ່າໃນເຫດຜົນທີ່ວ່າເຮົາບໍ່ມາຫາເອື້ອຍນາງ ກໍຍ້ອນເຮົາບໍ່ທັນໄດ້ຕັດສິນໃຈວ່າຊິມາຊື້ບ່ອນນີ້ ເຮົາກໍເລີຍບໍ່ໄດ້ມາຫາເພິ່ນເນາະ. Yeah ແມ່ນ ເຮົາກໍມາຖ່າຍໃຫ້ເບິ່ງຊື່ໆ ຈັ່ງວ່າໂອລີ ໂອລີໄປຖ່າຍໂຕນັ້ນຫັ້ນ ກໍເພາະວ່າຂ້ອຍນີ້ບອກວ່າໄປຖ່າຍເບິ່ງໂອລີວ່າດິນໂຕນັ້ນມັນໃຫຍ່ປານໃດ ມັນຊິພໍບໍ່ ບາດເທື່ອວ່າເດັກນ້ອຍເຂົາຢາກປຸກກະຕ໊ອບບໍ່ ແມ່ນຫຍັງບໍ່ ມັນຊິມີຮູມບໍ່ ມັນຊິໃຫຍ່ພໍບໍ່ ແຕ່ມັນກໍບໍ່ໃຫຍ່ພໍ ມັນນ້ອຍ. ແມ່ນ ກໍເລີຍຢາກໄດ້ໃຫຍ່ກວ່ານັ້ນອີກໜ້ອຍໜຶ່ງ ໃຫຍ່ກວ່ານັ້ນອີກ. ແຕ່ກໍມັນໃກ້ບ່ອນເກົ່າພ້ອມຫັ້ນນະ ກໍຈັ່ງວ່ານັ້ນ. ເອີ ແລ້ວມັນກໍໃກ້ບ່ອນເກົ່າ ເພາະວ່າເຮົາກໍບໍ່ເຄີຍວ່າເຮົາຊິມາຊື້ດິນໂຕເກົ່າຄືນຢູ່ແລ້ວ ບາດເຮົາກໍຄິດຢູ່ ແຕ່ເຮົາກໍບໍ່ໄດ້ວ່າເຮົາຊິມາໄຖເອົາດິນຄືນ ເຮົາກໍຮູ້ຢູ່ ເອື້ອຍນາງລາວກໍເວົ້າຢູ່ຕອນແຕ່ອັນຖືກແອັກຊິເດັນຫັ້ນວ່າ ເອີ ຄັນມີຄົນມາໄຖໃຫ້ ເພິ່ນກໍຊິຂາຍຄືນ ຮູ້ຢູ່ໂຕນີ້ ອັນແຕ່ວ່າດິນ ຄັນແມ່ນດິນມັນ 20 ຄູນ 20 ນີ້ ແຕ່ວ່າຂ້ອຍເອົາແລ້ວ ຂ້ອຍເອົາຄືນແລ້ວ. ແຕ່ມັນຢາກແຄບໜ້ອຍໂພດ. ອັນນີ້ກໍທາງເອື້ອຍນີ້ ເອື້ອຍຈູລີນີ້ ເພິ່ນເປັນຄົນຊື້ທີ່ດິນຢູ່ບ້ານໂນນສັນຫັ້ນ ພີ່ນ້ອງຕ້ອງເຂົ້າໃຈໄດ໋ ເວລາເພິ່ນຂາຍມາແລ້ວນະ ເພິ່ນຕ້ອງມີສິດໃນເງິນໂຕນັ້ນ ວ່າເພິ່ນຢາກຊື້ບ່ອນໃດ ຈັກໜ້ອຍ FC ຊິວ່າ ໂອ້ຍ ຂາຍດິນເຂົາແລ້ວມາຊື້ຈັ່ງຊັ້ນຈັ່ງຊີ້ນະ ເຮົາບໍ່ຢາກໃຫ້ວ່າຈັ່ງຊັ້ນ. ຖືກດ່າຫຼາຍແລ້ວ ແມ່ນ ຖືກດ່າຫຼາຍ ຫຼາຍແລ້ວ ວ່າເວົ້າເງິນມາປຸກເຮືອນໃໝ່ນີ້ ຄືວ່າມີແຕ່ວ່າຕັດປະເດັນຂອງເອື້ອຍນີ້ອອກ ກັບຂອງເອື້ອຍນາງນີ້ອອກ ອັນນີ້ມັນເປັນດິນຂອງນ້ອງລາວ ໂດຍ ແລະໃຫ້ FC ເຂົ້າໃຈ ຕັດປະເດັນສອງຄົນນີ້ອອກເລີຍ. ເອົາ ໂອເຄເອື້ອຍ ມີແຕ່ວ່າຖືວ່າເຄຍແລ້ວໃນໂຕນີ້ເນາະເອື້ອຍ ກະເຮົາກະຊິຂໍອະນຸຍາດໄດ້ບັດນີ້ ຖືວ່ານັ້ນ ໂອເຄ ຂອບໃຈເດີ. ໂດຍ ຢູ່ດີມີແຮງ ຂອບໃຈເດີເອື້ອຍເດີ. ໂອເຄ ໂດຍ ໂອເຄ ບາຍບາຍເອື້ອຍ ຂອບໃຈເອື້ອຍ ບາຍ. ໂດຍ ເອົາ ມີແຕ່ວ່າມາຕໍ່ເລື່ອງໂຕນີ້ວ່າ ອັນເລື່ອງເອື້ອຍນາງນີ້ກັບທີ່ດິນໂຕນີ້. ແມ່ນໆ ຕັດອັນ ປິດແຫຼະ ເອົາຕົວນັ້ນຖ່າຍໄດ້ແລ້ວ ເພາະວ່າຊິເປີດ ສຽງອັນເຈົ້າຂອງດິນບໍ? ເຮົາຊິຖ່າຍຄລິບນຳ ເປີດນຳໄດ້ບໍ່? ໄດ້ແຕ່ວ່າແຕ່ກະ ນີ້ໆ ເຈົ້າສົ່ງຕໍ່ມາຫາເຮົານີ້ມາ. ມັນສົ່ງບໍ່ໄດ້ ມັນກໍແຮ່ງສົ່ງມານີ້. ເອົາໃຫ້ບ່າວດີເຮັດເບິ່ງຢູ່. ມັນກໍແຮ່ງສົ່ງມານີ້ ມັນສົ່ງບໍ່ໄດ້. ມັນສົ່ງຕໍ່ ມັນບໍ່ຂຶ້ນ. ແມ່ນບໍ່? ສັນຍານບໍ່ມີບໍ່? ຊິໂຮມຫັ້ນແຫຼະ ສັນຍານນະ. ຖືວ່າດຽວບ່າວລິກັບອັນທາງບ່າວວຽງໄຊ ແລ້ວກະເອື້ອຍນາງນີ້ຊິເຄລຍເລື່ອງໂຕນີ້ເລີຍ ແລ້ວກະຊິຖາມອີ່ຫຼີວ່າເນາະ. ເປີດແລ້ວບໍ່ນີ້? ແມ່ນ ນ້ອງເພິ່ນນະ ນ້ອງເອື້ອຍນາງນີ້ຍັງຊິຂາຍ ຍັງຊິໃຫ້ຜູ້ໃຫຍ່ໄຖ່ຄືນບໍ່ ພ້ອມບໍ່ ຫຼືວ່າຊິປິດໄປເລີຍເນາະ ຫຼືວ່າຊິໄວ້ເຮັດເຮືອນເຮັດຊານເຮົາແລ້ວ ໃຫ້ມັນອັນນັ້ນກະຖືວ່າໂອເຄ ເຮົາກະຊິບໍ່ວຸ່ນວາຍໃນໂຕນີ້ອີກ. ທັກທາຍສະບາຍດີອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ສາວນາງກະຊິຕໍ່ເລີຍເນາະ ເມື່ອກີ້ນີ້ໄດ້ເວົ້າກັບທາງນ້ອງບ່າວໂອເພິ່ນ ເລື່ອງທີ່ວ່າດິນອັນນັ້ນແຫຼະ ອັນນີ້ກະຊິຕໍ່ເລື່ອງ